ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ທຸຍັນຕຸນິມິຕັງ ອະວະມັງຄະລັນຈະ ໂຍຈະມານະໂພ ສະກຸນະສະ ສັດໂທ ປາປະກະໂຫ ຕຸສຸປິນັງ ອະກັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນັສສະເມນຕຸຕິ ໂອມ ສາທາໂວ ດູລາສັບປຸລິສາທັງຫຼາຍ ຜູ້ປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລະມັກໃຄ່ປະແປຂັບໄລ່ໂພຍໄພທັງຂໍ້ເກນຈັງໄຫ້ ແລະໂລຄາພະຍາດອຸບາດ ແລະອົດຕາຍ ອັນມີພາຍໃນ ແລະພາຍນອກຂອງຂັນທາສັນດານ ກ່າວຄືວ່າ ລາຊະໄພ ໂຈລະໄພ ອັກຄີໄພ ອຸທະກະໄພ ມໍລະນະໄພ ແລະຄວາມສະພາບເພິ່ງບໍ່ພໍໃຈ ອັນແຊກເຂົ້າໃນລະຫວ່າງ ກ່າວຄືວ່າ ເຄາະປີ ເຄາະເດືອນ ເຄາະວັນ ແລະເທວະດາບັນດົນນິມິດໃຫ້ເຮັດເຫດຕ່າງໆ ໃນລະຫວ່າງເຮືອນຊານ ແລະເຄື່ອງອຸປະໂພກບໍລິໂພກ ເຄື່ອງນຸ່ງຫົ່ມນານາ ທັງສັດສາງົວຄວາຍຂອງລ້ຽງ ຜິດສັງເກດໃນເຫັນອຸບັດຕິເຫດ ແລະບຸບພານິມິດອັນບໍ່ດີ ອັນເປັນກາລະກິນີ ມີອະປີໂດຍແທ້ ຝູງເຖົ້າແກ່ ແລະພໍ່ແມ່ລຸງຕາ ກັບທັງວົງສາຄະຍາດ ຍາຕິພີ່ນ້ອງ ເຫັນຄຳດຽວພຳພອງໜຶ່ງ ໜຽວນ້ອມເອົາຍັງຄຸນພະສັບພັນຍູອົງປະເສີດ ແລະພະທັດອັນລ້ຳເລີດສິບປະການ ພະອະລິຍະສົງຜູ້ເບີກບານ ສິກຂຸທຳໂມ ສົມມຸດຕິສົງ ຕົນທະລົງສິດອັນບໍລິສຸດໃສສະອາດ ເປັນພະລັດຕະນະໄຕແກ້ວອາດທັງສາມ ມີເດຊາອານຸພາບຫຼາຍເລີດແລ ຈົ່ງມາເປັນເຄື່ອງທີ່ເພິ່ງພາແຜ່ ຜູ້ຮູ້ຜູ້ໄພກຳຈັດຂອງເຂັນຈັງໄຫ້ ແລະອຸບັດຕິເຫດ ອະນິມິດເດບໍ່ດີ ແລະອຸປັດທະວະອັນຄົນກັງວົນອົດຕາຍ ອັນໄດ້ເຫັນໄດ້ຍິນແລ້ວນັ້ນໄດ້ສ້ຽງສູນໄປ. ຈຶ່ງນິມົນພະສັງຄະເຈົ້າມາສູດພະພຸດທະມົນ ເພື່ອລະງັບກຳຈັດນິມິດອັນບໍ່ດີ ໃຫ້ສ້ຽງສູນໄປ ສົມດັ່ງພະຄາຖາອັນແປ ອັນເປັນໄວຍາກອນພາສິດວ່າ ຍັນຕຸນິມິດຕັງ ອະວະມັງຄະລັນຈາ ດັ່ງນີ້ເປັນເຄົ້າ ຍັງຍັນຕຸນິມິດຕັງ ອັນວ່ານິມິດອັນຊົ່ວຮ້າຍອັນໃດກໍດີ ຍັງວະມັງຄະລັນຈາ ອັນວ່າສິ່ງບໍ່ເປັນມົງຄຸນອັນໃດກໍດີ ສັດໂທ ອັນວ່າສິ່ງນອກບໍ່ເປັນທີ່ເພິ່ງເນີເຖິງໃຈອັນໃດກໍດີ ປະປະຄະໂຫ ອັນວ່າບາບຂໍ້ເຂັນເຮັດຮ້າຍອັນໃດກໍດີ ຕຸສຸປິນັງ ອັນວ່າຄວາມຝັນອັນຊົ່ວຮ້າຍ ບໍ່ເປັນທີ່ຊອບໃຈອັນໃດກໍດີ ເຊິ່ງມີຢູ່ ຂໍໃຫ້ສິ່ງອະປີຊົ່ວຮ້າຍເຫຼົ່ານັ້ນບໍ່ເປັນທີ່ເພິ່ງພໍໃຈ ວິນາສະເມນຕຸ ຈະສ້ຽງສູນ ຈົ່ງສ້ຽງສູນໄປໂດຍອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າໂດຍເຖີດ. ນິມິດອັນຊົ່ວຮ້າຍໄດ້ແກ່ສິ່ງປາກົດຂຶ້ນມາຈຳເພາະຕໍ່ໜ້າ ເປັນຕົ້ນວ່າຂອງກອງ ລະຄັງດັງຂຶ້ນເອງ ແຂງແອງ ນ້ຳໝໍ້ໜຶ່ງ ໝໍ້ໜຶ່ງຮ້ອງ ແມງມຸມຕຶງທ້ອງ ໜູຮ້ອງໃນເຮືອນຜິດທຳມະດາ ໄກ່ສີ່ຂາມາອອກລູກເທິງເຮືອນ ເລືອດຕົກນົກຕາຍຕໍ່ໜ້າ ກິ່ງໄມ້ຫັກລົງມາ ງົວຄວາຍຖືກບ່ວງເຂືອກສິກ ແລະເຮືອນຫ້ອງລໍຄາບ ຕາສະເໝັນເຫັນງູຕຳທານກາງວັນ ແລະຂຶ້ນເຮືອນ ຂີ້ໄຂ່ຄາງ ໃສ່ເຄື່ອງນຸ່ງຫົ່ມ ແລະຝາຜ້າໃສ່ຄາເຮືອນ ແລະຫຼັງເຮືອນ ເຫຼົ່ານີ້ເປັນນິມິດອັນຊົ່ວຮ້າຍດີໆ. ສຽງນົກອັນບໍ່ຊອບໃຈນັ້ນແລ ສຽງນົກກຸຫຸກ ນົກຂະແມວ ນົກກີທີບ ແລະບາງລົວ ສຽງຝ້າຍດັງກູຮ້ອງ ກູຮ້ອງຮຽກເອົາກັນທັງຂ້າງລຸ່ມ ແລະຂ້າງເທິງ ສຽງອັນບໍ່ເພິ່ງພໍໃຈຢູ່ເທິງອາກາດ ເປັນສຽງບໍ່ພໍໃຈສັກຢ່າງແທ້ດີຫຼີ ອັນເຮັດໃຫ້ຂົນຫົວພອງສະຫຍອງເກົ້າສັ່ນ ໃຈສັ່ນຫວັ່ນຫວັ່ນໄປມາ. ບາບຂໍ້ນັ້ນໄດ້ແກ່ບາບເຄາະເດືອນ ເຄາະວັນ ເຄາະປີ ເຄາະຍາມ ກັບທັງພະສຸກເຂົ້າ ພະເສົາແຊກ ຕົວລາຫູ ລັກທະວາ ລັກຄະນາ ຕົວເພິ່ງ ຕົວສະເຫວີຍ ຊະຕາຂາດສູນ ເຮືອນເຂດໂຂງຈັງໄຫ້ ທັງພະພູມເຈົ້າທີ່ ໃຫ້ຮ້າຍແກ່ເຈົ້າຂອງບ້ານ ເຈົ້າຂອງເຮືອນ ຮວມກັນແລ້ວຊື່ວ່າບໍ່ອັບພໍນັ້ນແລະ. ຄວາມຝັນອັນບໍ່ດີ ຄວາມຝັນບໍ່ເພິ່ງພໍໃຈນັ້ນ ໄດ້ແກ່ຝັນຕ່າງໆ ຄືຝັນວ່າໄດ້ອວດອ້າງໂຫນໂຕ, ຝັນວ່າໄດ້ຟ້ອນໂລ ຟ້ອນໂຮເຕັ້ນລຳຂັບຮ້ອງ, ຝັນວ່າໄດ້ແຕ່ງເພດເອຢອງໂອດກະຍາ, ຝັນວ່າມະຫິງສາງົວຄວາຍຊົນຕົກກົກໄມ້, ຝັນວ່າເຂົາຈັບຜູກມັດໃສ່ໂສ້ແລ້ວຄືຂ້າ, ຝັນວ່າແຂ້ວຫຼຸດລ່ອນເສຍໄປ, ຝັນວ່າໄດ້ຂີ່ອາຊະໄນ ແລະ ກຽນລົດຮາງ, ຝັນວ່າໄດ້ຫຼິ້ນຕ່າງໆ ມີຫຼິ້ນວາວ ແລະ ຂີ່ເຮືອບິນ ແຫ່ກະຖິນ ແລະ ບັ້ງໄຟ. ຄວາມຝັນເຫຼົ່ານີ້ເປັນຄວາມຝັນອັນຊົ່ວຮ້າຍແທ້ດີຫຼີ. ອຸບັດຕິເຫດຮ້າຍສີ່ປະການນີ້ ອັນໄດ້ເກີດຂຶ້ນແລ້ວ ໜຶ່ງ ນິມິດອັນຊົ່ວຮ້າຍໜຶ່ງ, ສຽງນົກທີ່ບໍ່ເພິ່ງພໍໃຈໜຶ່ງ, ບາບເຄາະຮ້າຍໜຶ່ງ ແລະ ຄວາມຝັນຮ້າຍໜຶ່ງ. ຄວາມຝັນເຫຼົ່ານີ້ເປັນສິ່ງອະວະມົງຄຸນ ຄືເປັນຂອງບໍ່ດີ ມີໂທດແທ້ ໄດ້ແກ່ຜູ້ປະສົບພົບເຫັນ ມີຮັບໂທດນານາ ມີຄວາມຊິບຫາຍວາຍນາດ ຊັບສົມບັດຂາດສູນ ທັງງົວຄວາຍ ແລະ ຊ້າງມ້າ ທັງສັດ ທັງຕາກ້າ ແລະ ໄຮ່ນາ ທັງເຮືອນຊານບ້ານຊ່ອງ ລາງພ້ອງເຈັບປ່ວຍໄຂ້ ລາງພ້ອງເຈັບຫົວ ທັງຜົວ ແລະ ເມຍ ລູກເຕົ້າ ສັບພະເຫຼົ່າສູນເສຍໄປ. ຝູງຄົນທັງຫຼາຍເຫັນມາແຕ່ປາງກ່ອນ ຈຶ່ງຢ້ານຍ້ອນຕົກໃຈ ຄິດຫາສິ່ງປ້ອງກັນໄພ ສິ່ງທັງສີ່ເຫຼົ່ານີ້ບໍ່ໃຫ້ມາເຖິງຕົນ. ລາງຄົນຫາໝໍມາເສລາງສະເດາະເຄາະ ບວງສວງເທວະດາດ້ວຍວັດຖຸຕ່າງໆ ເປັນຕົ້ນວ່າມີເຂົ້າດຳເຂົ້າແດງ ແກງສົ້ມແກງຫວານ ກະທົງສາມແຈສີ່ຈອກ ແລະ ກະທົງເກົ້າບັກເກົ້າຫຼັກເກົ້າຊັ້ນ. ລາງພ້ອງນັ້ນຊ້ຳພັດໄປໄຫວ້ຕົ້ນກົກໄມ້ໃຫຍ່ ແລະ ພູດອຍເປັນທີ່ຈັ້ງທີ່ເພິ່ງ. ເຫຼົ່ານີ້ບໍ່ຈັດແຕ່ວ່າເປັນທີ່ຈັ້ງທີ່ເພິ່ງອັນອຸດົມສົມບູນ ດັ່ງພຸດທະພາສິດວ່າ ພະຫຸງ ເວ ສະລະນັງ ຍັນຕິ ນິບພານັນຕິ ດັ່ງນີ້ເປັນເຄົ້າມະນຸດສາ ອັນວ່າມະນຸດທັງຫຼາຍ ເມື່ອໄພມາຄຸກຄາມເຖິງຕົນແລ້ວ ຍ່ອມເອົາພູດອຍປ່າໄມ້ ແລະ ອາຮາມເປັນທີ່ຈັ້ງທີ່ເພິ່ງນັ້ນແລ. ທີ່ຈັ້ງທີ່ເພິ່ງແທ້ຈິງນັ້ນຄືກັນ ນ້ອມເອົາຄຸນພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າ ມາເປັນທີ່ຈັ້ງທີ່ເພິ່ງ ແລະ ນິມົນພະສັງຄະເຈົ້າມາສູດພະພຸດທະມົນ ຄື ພຸດທັນຈະ ທຳມັນຈະ ສັງຄະຈະ ສະລະນັງ ຄັດໂຕ ດັ່ງນີ້ເປັນເຄົ້າ. ຜູ້ໃດເຂົ້າເຖິງພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າແລ້ວ ວ່າເປັນທີ່ຈັ້ງທີ່ເພິ່ງ ຍ່ອມພົ້ນຈາກທຸກໄພອັນຕະລາຍທັງປວງ ແລະ ຄວາມສະເໜດຈັງໄຮ້ທັງຫຼາຍໄດ້ເຫັນໄດ້ຍິນ ຊຶ່ງໄດ້ເກີດມີແກ່ເຈົ້າຂອງບ້ານເຈົ້າຂອງເຮືອນນັ້ນເຕັນ ຈົ່ງພິນາດສ້ຽງສູນໄປໂດຍອານຸພາບແຫ່ງພະພຸດທະເຈົ້ານັ້ນແລະ. ຂໍທ່ານທັງຫຼາຍຜູ້ເປັນພໍ່ເຮືອນແມ່ເຮືອນກໍດີ ຜູ້ໃດຮັບທຸກກໍຢ່າໄດ້ມີທຸກ ຜູ້ໃດມີໄພກໍຢ່າໄດ້ມີໄພ ຜູ້ເຖິງຄວາມໂສກເສົ້າເສຍໃຈກໍຢ່າໄດ້ເຖິງຄວາມໂສກເສົ້າເສຍໃຈນັ້ນເທີ້ນ. ກັບທັງຂໍອັນເຊີນເທບພະດາເຈົ້າທັງຫຼາຍ ຈົ່ງຊົມຊື່ນອະນຸໂມທະນາ ທັງທ່ານທັງຫຼາຍໄດ້ເຮັດແລ້ວໂດຍເຫດພຽງເທົ່ານີ້ ເພື່ອດ້ວຍແລ້ວຍັງຊັບສົມບັດອັນຄຳເຄື່ອງມິ່ງມົງຄຸນໃນເຮືອນຫຼັງນີ້ ເປັນຕົ້ນວ່າໂດຍອຳນາດແຫ່ງທານໄດ້ໃຫ້ທານ ໄດ້ຮັກສາສິນ ຈະເລີນເມດຕາພາວະນາ ແລະ ຟັງລົດສະທຳມະເທສະນາຍັນທູນນິມິດຕັງນີ້ແລ້ວ ຂໍມູນເທວະດາທັງຫຼາຍ ຈົ່ງນຳອຸບັດຕິເຫດຮ້າຍ ແລະ ເຄາະເຂັນຈັງໄຮ້ ຄວາມທຸກໂສກ ຄວາມທຸກໄມ້ໝອງໃຈທັງຫຼາຍທັງປວງ ໄປສູ່ວິມານຂອງທ່ານພຸ້ນເທີ້ນ. ອີກອັນໜຶ່ງ ຜູ້ຂ້າຂໍອັນເຊີນຄຸນພະພຸດທະເຈົ້າຜູ້ມີກຳລັງ ກັບເຫຼົ່າພະປັດເຈກະພຸດທະເຈົ້າ ແລະ ພະອະລະຫັນຕາເຈົ້າທັງຫຼາຍ ຈົ່ງມາຮັກສາ ປົກຄຸ້ມຄອງເຈົ້າມູນລະສັດທາ ໂດຍເຕຊະອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ແລະ ລະງັບເຫດຮ້າຍຊົ່ວຮ້າຍອັນຕະລາຍໃຫ້ສ້ຽງສູນໄປໂດຍຄາຖາ ໂດຍມະຫາກາລຸນິໂກ ດັ່ງນີ້ເປັນຕົ້ນ. ຂໍໃຫ້ເຈົ້າພາບເຈົ້າສັດທາ ຈົ່ງວຸດທິຈຳເລີນຮຸ່ງເຮືອງ ນັບແຕ່ມື້ນີ້ວິນາທີນີ້ເປັນຕົ້ນໄປ. ນິທິຕັງ ກໍສະເດັດບໍລິບູນສົມຄວນເທົ່ານີ້ກໍອ່ອນແລ. ເຂົ້າມາໃນ